ຈົ້າມັກສີແບບໃດລຽງ? ສີ ຍັງບໍ່ຮູ້. ແຜ່ນມຸງຫຼັງຄາເຈົ້ານີ້. ຮະ? ເອົາແຜ່ນລູຊິງມຸງຄືເຮືອນເຈດີເດ້ ເຈົ້າຊິມັກສີແບບໃດ? ວ່າຊິເອົາສີດິນ ແຕ່ຂອງສີດິນສີດິນ. ຮະ? ແບບໃດກໍ? ວ່າຊິເອົາສີແບບເຈດີນະ ແຕ່ເຈດີມີແລ້ວ ກໍເອົາສີຕ່າງນີ້. ເອີ ເຈດີມີຄືກັນ ມັນກໍອັນນັ້ນແຫຼະຕິ. ໂດຍ. ເອີ ໃຫ້ມັນເອົາຕ່າງກັນແດ່ເນາະ. ໂດຍ. ເອີ ເບິ່ງ ຊິເອົາສີໃຫ້ເບິ່ງ ສີຄືກັນ ມັນກໍສ່ຳຝາແຝດແລ້ວນີ້ເດ້. ເອົາເບິ່ງເອົາ ເບິ່ງຄັກໆ. ເອົາສີ ໃສ່ ເອົາໃຫ້ປ້າລຸງ. ມາ ພີ່ນ້ອງເອີຍເນາະ ເປີດພາບມາກະຊິເຫັນທາງຊ່າງເພິ່ນເນາະ ກຳລັງລົງມື ພີ່ນ້ອງເອີຍ. ກ່ອນອື່ນກະສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມານີ້ແຫຼະ ອັບເດດເຮືອນນ້ອງລຽງໃຫ້ເບິ່ງນຳກັນ ພີ່ນ້ອງເອີຍ. ທາງຊ່າງຈັນ ຊ່າງແຫຼ້ ເພິ່ນພາກັນລົງມືປູແປ້ນ ມື້ນີ້ໜ້າຊິແລ້ວພີ່ນ້ອງ ປູແປ້ນ ແລ້ວກະເຮັດໂຄງມັນຢູ່ຕອນນີ້ເນາະ ໂຄງຫຼັງຄາດ້ານໜ້າພີ່ນ້ອງເອີຍເນາະ. ສວຍງາມເລີຍພີ່ນ້ອງເອີຍເນາະ ເຮືອນຫຼັງນີ້ ໂອ້ຍ ຖືວ່າສຸດຍອດເລີຍເນາະ. ເອົາ ໂອເຄ ດຽວໄປຫາເພິ່ນກ່ອນພີ່ນ້ອງ ພຸ້ນແຫຼະ ໄປເບິ່ງເຮືອນເບິ່ງຊານຢູ່ພຸ້ນເນາະ. ມາພີ່ນ້ອງເອີຍເນາະ ຝົນຕົກພີ່ນ້ອງເອີຍເນາະ. ເມື່ອວານນີ້ຕົກຄັກຢູ່ຝົນພີ່ນ້ອງເອີຍເນາະ. ນ້ຳເດ້ໄຫຼລົງໄປນີ້ເຕັມເລີຍພີ່ນ້ອງເອີຍເນາະ. ໂອ້ ພີ່ນ້ອງ ໂອ້ ເຕັມມາເລີຍເນາະ ດິນ ເພາະວ່າມັນມີຫຼາຍບ່ອນເດ້. ຊ່າງໃຫຍ່ເພິ່ນເນາະ. ໄມ້ນີ້ກະໜ້າຊິພໍຢູ່ພີ່ນ້ອງເອີຍເນາະ. ອັນກັນຕອກຕຸບຕັບຕຸບຕັບຢູ່ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ. ຖືວ່າກຳລັງເຮັດຕັ້ງໜ້າພີ່ນ້ອງເອີຍເນາະ. ໂອ້ ຄັກໆໆໆ ເຮືອນນ້ອງເພິ່ນນີ້ເນາະ ເຮືອນນ້ອງລຽງນີ້ຄັກແຫຼະພີ່ນ້ອງເອີຍ ໃນການແຫຼະ. ດຽວຊິຖາມອັນນ້ອງເພິ່ນກ່ອນເນາະ ວ່າມັກສີໃດ ຫຼັງຄາພີ່ນ້ອງເອີຍເນາະ. ຫຼັງຄາເຮືອນນ້ອງເພິ່ນນີ້ແຫຼະເນາະ. ດຽວຊິເອົາສີໃຫ້ນ້ອງເພິ່ນເລືອກອີກພີ່ນ້ອງເນາະ ສີຫຼັງຄາພຸ້ນນະ. ລຽງ ມາພີ້ກ່ອນ. ສະບາຍດີ. ໂດຍ ສັນຍານບໍ່ຈັກດີເນາະ ແຖວນີ້ເນາະ. ເບິ່ງກ່ອນ ສັນຍານມັນຈະເປັນຈັ່ງໃດ ຊ້າໆ. ສີ ໂອ້ຍ ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ລົມກັບນ້ອງລຽງເພິ່ນກ່ອນເນາະ. ໂອ້ ຊ່າງຈັນຊ່າງແຫຼ້ຢູ່ເທິງພຸ້ນເນາະ. ປູແລ້ວແລ້ວນີ້ເນາະ. ໂອ້ ພີ່ນ້ອງເອີຍ ຄັກແບບນີ້ພີ່ນ້ອງເອີຍເນາະ. ຢູ່ກ້ອງຕະລ່າງກໍເຢັນດີແຫຼະແບບນີ້ເນາະ. ມາພີ່ນ້ອງເອີຍເນາະ ບັດນີ້ກໍຊິໃຫ້ທາງນ້ອງລຽງເພິ່ນເລືອກສີກ່ອນພີ່ນ້ອງເອີຍເນາະ. ເລືອກສີໄອ້ແຜ່ນລູຊິງ ວ່າເພິ່ນຊິມັກສີໃດ ພີ່ນ້ອງເອີຍເນາະ. ຖືກໃຈຕົວໃດເດ້ ນ້ອງລ້ຽງນີ້ ພີ່ນ້ອງເອີຍເນາະ, ລຸ້ນນຳກັນວ່ານ້ອງຊິມັກສີແບບໃດ. ເຈົ້າມັກສີແບບໃດລ້ຽງ? ສີແຜ່ນມຸງຫຼັງຄາເຈົ້ານີ້. ຮະ? ເອົາແຜ່ນລູຊິງມຸງຄືເຮືອນໃຈດີເດ້, ເຈົ້າຊິມັກສີແບບໃດ? ວ່າຊິເອົາສີດິນ ແຕ່ຂອງໃຈດີສີດຽວ. ຮະ? ແບບໃດກໍ? ວ່າຊິເອົາສີແບບໃຈດີນະ ແຕ່ໃຈດີມີແລ້ວກໍເອົາສີຕ່າງນີ້. ໃຈດີມີຄືກັນ ມັນກໍອັນນັ້ນແຫຼະຕິ. ໂດຍ ໃຫ້ມັນເອົາຕ່າງກັນແດ່ເນາະ. ໂດຍ ເບິ່ງ ຊິເອົາສີໃຫ້ເບິ່ງ. ສີຄືກັນມັນກໍສ່ຳຝາແຝດແລ້ວນີ້ເດ້. ເອົາເບິ່ງເອົາ ເບິ່ງຄັກໆ. ເອົາສີ ໃສ່ ເອົາໃຫ້ປ້າລຸງເບິ່ງນະ ຖືໄວ້. ນີ້ ເອົາສີຕົວນີ້. ໃສ່ ສີຕົວນີ້ບໍ່? ອັນນີ້ເນາະ. ໂດຍ ໂອ້ ສີແດງອັນນັ້ນ ແດງອ່ຳ ພີ່ນ້ອງເອີຍເນາະ, ບໍ່ໄດ້ແດງແບບ ອັນນີ້ສີສົ້ມເນາະ. ອັນນີ້ສີສົ້ມ. ໂອ້ຍ ສີສົ້ມມັນປິດໂພດຫັ້ນນະ. ນີ້ ເອົາສີຕົວນີ້ແຫຼະ. ສີນີ້ເນາະ. ໂດຍ ມັກສີນີ້. ອັນນີ້ເຮືອນອັນນີ້ນີ້. ໂອ້ ອັນນີ້ເຮືອນໃຈດີນີ້ ຕົວນີ້ນະ ສີອັນນະ ກາແຟເຮືອນໃຈດີ. ເອົາສີຕົວນີ້. ເຈົ້າຊິເອົາສີແດງອັນນີ້ເນາະ. ໂດຍ ຄ້າຍໆຄືເສື້ອເຈົ້ານີ້ໄດ໋. ຮະ? ຢາກຄ້າຍໆຄືກັນ. ເອົາເບິ່ງໃນນີ້ ມັນຄືສີ ອັນມັນເຮັດສີດິນໆເນາະ. ແມ່ນໆໆ ມັນກໍຊິອອກແບບ ບໍ່ ມັນກໍຊິແບບ ບໍ່ຄືປານໃດດອກ ບໍ່ຄືເສື້ອເຈົ້າປານໃດດອກ. ເອົ້າ ແລ້ວວ່າຄືເສື້ອຂ້ອຍກໍວ່າ. ບໍ່ ມັນຊິງາມ ງາມກວ່າເສື້ອເຈົ້າ. ໂອ້ຍ ແຕ່ສີອັນນີ້ບໍ່ມັກບໍ່? ບໍ່. ມັກຕົວນີ້ເນາະ. ໂດຍ ໂອເຄ FC ມັກນຳນ້ອງລ້ຽງເພິ່ນຈະບໍ່ ພີ່ນ້ອງເອີຍ. ນີ້ສີຕໍ່ແລກເລີຍເນາະ. ແຕ່ສີໄມ້ພາໂຊລານະ ພໍ່ເພິ່ນວ່າ ເພິ່ນມັກແບບເຮືອນອັນນັ້ນ ເຮືອນເຕັງຈິງນະ ໂຕປິດທວນມັນນະ. ເຈົ້າວ່າແນວໃດ? ບໍ່ ພໍ່ເພິ່ນສາມາດແບບ ພໍ່ເພິ່ນນະ ອັນ ໃຫ້ເຈົ້າເລືອກໄດ້ ບໍ່ເປັນຫຍັງ ແຕ່ວ່າຄວາມມັກພໍ່ເພິ່ນນະ ເພິ່ນມັກແບບນັ້ນ ມັກຄືເຮືອນອັນເຕັງຈິງນັ້ນ ແບບນັ້ນນະ ພີ່ນ້ອງເອີຍນະ. ສີໝາກມຸງຄຸດນະເນາະ. ຄັນວ່ານ້ອງລ້ຽງມັກສີອື່ນກະ ພໍ່ເພິ່ນກະບໍ່ວ່າ ແຕ່ວ່າຄວາມມັກພໍ່ເພິ່ນ ພໍ່ສົມນຶກຫັ້ນແຫຼະ ເພິ່ນມັກສີແບບນັ້ນວ່າຊັ້ນເນາະ. ກະງາມຄືກັນແບບນັ້ນກະໄດ້ເນາະລ້ຽງ. ໂດຍ ແຕ່ວ່າເວລາເອົາເຂົ້າກັນກັບໂຕນີ້ນະ ປ້າ ມັນຊິມືດເຂົ້າກັນເລີຍນີ້ ສີຫຼັງຄາກັບອັນນີ້ ກັບສີອັນນັ້ນ ເພາະວ່າສີມັນຊິຄ້າຍໆຄືກັນກັບສີເສື້ອເຈົ້າເດ້ ສີຫຼັງຄາໂຕນັ້ນ. ອັນນີ້ບໍ່ ສີຄືເຮືອນເຕັງຈິງບໍ່? ແມ່ນ ອັນນີ້ສີຄືເຮືອນເຕັງຈິງອັນນີ້. ຢ່າບອກວ່າເຈົ້າຊິເອົາຄືກັນອີກ. ບໍ່. ໃຊ່ ຄືມີອັນດຽວນະ ຄືມີແຕ່ສີຄືເຮືອນເຕັງຈິງນີ້ແຫຼະ. ຈ້ະ ດຽວໂທໃຫ້ອັນທາງອ້າຍຫວຽດເພິ່ນສົ່ງມາໃຫ້ເບິ່ງໃໝ່ກ່ອນ ລາຍມັນ ວ່າສີມັນຊິມີສີຫຍັງແດ່ ເພາະວ່າຢູ່ນຳຂ້ອຍມີແຕ່ອັນນີ້ ສີອັນມາເຮັດເຮືອນເຕັງຈິງນະ ເອີຍ ມາເຮັດເຮືອນໃຈດີນະ ພີ່ນ້ອງເອີຍເນາະ. ດຽວລໍໃຫ້ລາວສົ່ງມາໃຫ້ເບິ່ງໃໝ່ກ່ອນເນາະ ດຽວໃຫ້ນ້ອງລ້ຽງເພິ່ນເລືອກ. ແຕ່ວ່າສີແບບນັ້ນ ເປັນຈັ່ງໃດ? ສີແບບນັ້ນນະ ສີແບບໃດ? ມັກຢູ່ບໍ່? ມັກຢູ່ ແຕ່ເຮົາຕ້ອງເລືອກເບິ່ງ. ເລືອກເບິ່ງກ່ອນເນາະ. ໂດຍ ພີ່ນ້ອງເອີຍເນາະ ດຽວຖ້າເບິ່ງນຳກັນເນາະ ວ່າມັນຊິມີສີຫຍັງແດ່ ພີ່ນ້ອງເອີຍເນາະ. ແບບວ່າສີແບບອອກເທົາໆ ບໍ່ມັກບໍ່? ເດ້ ເທົາແບບໃນລຸ່ມມາແລ້ວນະ. ສີເຮືອນເຕັງຈິງກໍງາມຢູ່ເດ້ເນາະ. ໂດຍ ຖ້າວ່າເປັນໄມ້ພາສາລາກໍ ໂອ້ ຈະວ່າເດັດຄັກບໍ່ຈັກ ພີ່ນ້ອງເອີຍເນາະ. ໄປຊະ ຂຶ້ນໄປເບິ່ງເທິງກ່ອນເນາະ ດຽວຈັ່ງວ່າກັນ. ດຽວໃຫ້ທາງອ້າຍເພິ່ນສົ່ງມາໃຫ້ເບິ່ງອີກກ່ອນ ພີ່ນ້ອງເອີຍເນາະ. ແຊັດບອກລາວ ໃຫ້ລາວສົ່ງມາອັນນັ້ນກ່ອນ. ໂອ້ ປູແລ້ວແລ້ວນີ້ເນາະ. ໂອ້ ໄປ ສະບາຍດີຊ່າງໃຫຍ່. ໂດຍ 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 ປູແປ້ນຢູ່ເນາະ. ໂອ້ ໄດ້ການແລ້ວບາດນີ້ລ້ຽງເນາະ. ຄັກແລ້ວບາດນີ້. ມາທາງນີ້ເປັນສວນມັນບາດ ພີ່ນ້ອງເອີຍ. ສວນມັນຂຽວອຸ້ມທຸ່ມເລີຍ ພີ່ນ້ອງເອີຍເນາະ. ມາດ້ານນີ້ເປັນວິວຄືເກົ່າເນາະ. FC ຫຼາຍຄົນເພິ່ນວ່າ ໂອ້ຍ ນັ່ງຊົມວິວຄັກຂະໜາດເລີຍວ່າຊັ້ນ. ເຮືອນນ້ອງລ້ຽງເພິ່ນນີ້ ພີ່ນ້ອງເອີຍເນາະ. ຫຼັງຄາ ພໍເຮົາອັນນີ້ເຮົາກະພໍດີເດ້ ພີ່ນ້ອງເອີຍເນາະ. ຂຶ້ນ ເຮືອນ ໃຄ່ໃນແຕ່ໄມ້ ເປັນໄມ້ຊົ່ວດຽວເນາະ ມັນຕໍ່ແຕ່ຕົວນີ້ ພີ່ນ້ອງເອີຍເນາະ. ມາ ເປັນຈັ່ງໃດເດ້ນ້ອງລ້ຽງ? ເພິ່ນປູແປ້ນແລ້ວ ເຫັນບໍ່? ມັນເປັນຈັ່ງໃດບາດນີ້? ງາມ ເນາະ ລຽບຫຼູຂະໜາດເລີຍບາດນີ້ເນາະ. ໂດຍ ຊ່າງແຫຼະ ພາກັນບໍ່ໄດ້ຕາກຝົນມາບໍ່ຫວ່າງເຊົ້ານີ້ ຊ່າງແຫຼະ? ຝົນບໍ່ໄດ້ຕົກບໍ່ທາງບ້ານຊຸມເຈົ້າວານນີ້? ເມື່ອວານນີ້ຢູ່ນີ້ເນາະ ປ້າ ພີ່ນ້ອງເອີຍ ນ້ຳເດ້ໄຫຼລົງພຸ້ນ ຈາກໆເລີຍ ພີ່ນ້ອງເອີຍ. ຫົນທາງມີແຕ່ຂີ້ດິນແດງເລີຍ ພີ່ນ້ອງເອີຍເນາະ. ກະສອບກັບທີ່ວ່າລຸງເຫີມຕ້ານໄວ້ກໍບໍ່ຢູ່ ພີ່ນ້ອງເອີຍເນາະ ເພາະວ່າມັນລົງມາຈາກ ໂອ້ ເຮືອນນ້ອງລ້ຽງພ້ອມ ແລ້ວກໍຢູ່ສວນຕົວເທິງພຸ້ນ ມັນໄຫຼລົງມາເບິດເລີຍເດ້ ພີ່ນ້ອງເອີຍ. ໂອ້ ໄຫຼລົງມາແຊວໆເລີຍ. ໃສທາງອ້າຍເພິ່ນສົ່ງມາໃຫ້ເບິ່ງແລ້ວບໍ່? ຄືຍັງສະໝໍ້ຢູ່ເນາະ. ບໍ່ເຫັນສົ່ງມາໃຫ້ເບິ່ງ. ໂອ້ ມີຈັກອັນເດ້ເນາະ ໄມ້ຄາສະລາ ຫຼືວ່າບໍ່ມີໂຕຖືກໃຈນ້ອງລ້ຽງບໍ່ຈັກ ອັນໄມ້ຜາສະລານີ້. ເພາະວ່າມັນມີອັນນັ້ນຢູ່ເດ້ ລາວສົ່ງມາໜ້ອຍເນາະ. ລາວສົ່ງມາ ແປັບໜຶ່ງເນາະ. ອໍ ພີ່ນ້ອງ ລາວໃຫ້ກຳມະກອນລາວສົ່ງຮູບມາໃຫ້ເບິ່ງ. ເພາະວ່າລາວຢູ່ຂ້າງນອກຢູ່. ມາຕາມໄດ້ ອ້າຍໃຫ້ກຳມະກອນສົ່ງມາ ອ້າຍຍັງຢູ່ນອກ. ຍັງຢູ່ນອກວ່າຊັ້ນເນາະ. ຄືວ່າໃຫ້ຊ່າງແຫຼເພິ່ນປາດມຸໃສ່ໃຫ້ ພີ່ນ້ອງເອີຍເນາະ. ນີ້ ບ່ອນນີ້ ຕີໝ່ອງໄມ້ໝ່ອງມືອ້າຍລາວເດ້. ຕີມຸໃສ່ແດ່ເນາະ ໃຫ້ມັນກັນໃນລະດັບໜຶ່ງຫັ້ນແຫຼະ ພີ່ນ້ອງເອີຍເນາະ. ເອີຍ ເຢ້ຽມ ໂອ້ຍ ແບບນັ້ນແຫຼະອ້າຍເອີຍ ຄັກແລ້ວ. ໄດ້ການແລ້ວ. ຕີມຸປາດມຸໃສ່ ເໝາະ ເໝາະ ໃສ່ເໝາະ. ໄປ ໄປ ລົງໄປຂ້າງລ່າງກ່ອນ. ເປັນຈັ່ງໃດຫົວໜ້າ? ໂອເຄເນາະ. ຊ່າງຈັນ ພີ່ນ້ອງເອີຍເນາະ. ໃສ່ເໝາະ ໂອ້ຍ ນ້ອງລ້ຽງຫົວຂະໜາດ ນ້ອງລ້ຽງກໍໄດ້. ອາຍຸວ່າເປັນ ມາ ລົງມາ ລົງມາ. ອາຍຸຍັງຈັງ. ອຸ້ຍ ຢາວ ແປ້ນພໍດີຢູ່ບໍ່ນີ້? ແປ້ນພໍດີເລີຍບໍ່ນີ້? ເຫຼືອຈັກເສັ້ນ? ເຫຼືອຢູ່ປະມານສອງສາມບໍ່? ໃຄແນ່ພີ່ນ້ອງເອີຍເນາະ ມັນໄມ້ພໍຢູ່ເນາະ. ໂອ້ ຫົວໜ້ານີ້ ລູກນ້ອງເພິ່ນຄືຊິເຮັດງານຊ້າແທ້ ຫົວໜ້າເພິ່ນ. ອໍ ເຮືອນສາວກົງມີເນາະ ຂຶ້ນມື້ນີ້ອັນນັ້ນພີ່ນ້ອງເອີຍເນາະ ແລ້ວຊິແລ້ວມື້ນີ້ເນາະ ເພິ່ນມຸງຫຼັງຄາພີ່ນ້ອງເອີຍເນາະ ມຸງຫຼັງຄາເຮືອນເພິ່ນເນາະ. ໂມເດີນຄືກັນ. FC ເພິ່ນຄອມເມັນມາວ່າ ຖ້າເຮັດຊົງຈົວນີ້ກໍຄັກໄດ໋ ເຮືອນນ້ອງລຽງນີ້. ຄັນວ່າເຮັດຊົງຈົວ ຮະ? ຊົງຈົວເດ້ ອັນຊົງ ແມ່ນ ກໍຊິມີແຊັກອີກເດ້. ນີ້ ສົມມຸດວ່າເຮັດມຸມປຶບປຶບ ແລ້ວກໍຊິມີແຊັກນີ້ ມັນຊິມີແຊັກແບບ ຝັ່ງນີ້ກໍຕ້ອງຕ່ຳລົງ ທາງນັ້ນກໍມັນຊິເປັນສອງຊັ້ນນະ ສອງຊັ້ນຄືເຮືອນນ້ອງປູນາເນາະ ຊິເປັນປຶບປຶບ ແລ້ວກໍປຶບປຶບ. ໂອ້ ຄັກຄືກັນພີ່ນ້ອງເອີຍເນາະ ງາມຄືກັນເນາະ. ແຕ່ເຮົາສັ່ງໄມ້ມາແບບວ່າມັນກໍບໍ່ພໍເນາະ ເຮົາສັ່ງມາເຮັດໂມເດີນເດ້ ກໍຕ້ອງຊົງໂມເດີນພີ່ນ້ອງເອີຍເນາະ. ໃສ່ ຍັງງຽບກິບຢູ່ ສີໄມ້ຝາສະຫຼາກພີ່ນ້ອງເອີຍເນາະ. ໂອ້ຍເນາະ ເດ້ໆ ມາແລ້ວ ມາແລ້ວ. ໂອ້ ຫຼຸດ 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 ນັ່ງລົງລຽງ. ອ້າວ ນັ່ງລົງນີ້ ນັ່ງລົງນີ້. ອຶບ ອຶບ ອຶບ. ໂອ້ໂຫ ສີຄືພໍ່ເພິ່ນເວົ້າອີ່ຫຼີເດ້ນີ້. ນີ້ ມັນມີສີ ສີນີ້ມັນສີຄືກັນກັບເຮືອນເຕັງຈິງນີ້ນະ. ຮະ ມືດແຕ່ເລີຍ. ອ້າວ ມັນມີຫຼາຍ. ໄປໆ ມາພີ້ ມັນບໍ່ເຫັນໂທລະສັບຂ້ອຍ ມັນມືດຫັ້ນນະ ມືດຄືຢູ່. ເດ ພີ່ມາເບິ່ງຢູ່ໝ່ອງມັນຈະແຈ້ງພີ້ ໝ່ອງມັນຢູ່ ໝ່ອງມັນມືດນັ້ນ ມັນບໍ່ຢູ່. ໃສ່ ເປີດເບິ່ງ ໝ່ອງເກົ່າເຮົານີ້ແຫຼະ. ມັນບໍ່ ມີສ່ຳນີ້ເດ້ ມີສ່ຳນີ້ ສາມສີນີ້. ອັນນີ້ສີຄືເຮືອນເຕັງຈິງອັນນີ້. ແບບໃດ? ຄືບໍ່ມີໂຕງາມ ເນາະ. ສີເທົາບັດນີ້ແຮງແລ້ວ ມັນແຮງບໍ່ຄັກ ຂີ້ຮ້າຍ ບໍ່ເຂົ້າກັນເລີຍ. ບໍ່ເຫັນວ່າງາມຫຍັງ. ມັນບໍ່ມີໂຕງາມ. ໂຕນີ້ກໍງາມຢູ່ ແຕ່ມັນບໍ່ງາມປານໃດ. ຮະ? ງາມຢູ່ ແຕ່ມັນບໍ່ງາມປານໃດ. ມັນສີຄືເຮືອນເຈດີເນາະ. ແມ່ນ ອັນດຽວກັນ. ສີຄືເຮືອນເຕັງຈິງນະ ໄອ້ເຈດີນະ. ເອົ້າ ມັນກໍມີເທົ່ານີ້. ອັນນີ້ ໂອ້ ມັກບໍ່ແບບນີ້? ບໍ່ມັກ. ອັນນີ້ເດ້? ບໍ່ມັກ. ອັນນີ້ກໍບໍ່ມັກ ສີບໍ່ງາມ. ອັນນີ້ຄືຢູ່ຕິ? ໂດຍ. ແຕ່ກໍຄືກັນກັບເຈດີ. ໂດຍ. ຕອນນີ້ນະ ມີແຕ່ແບບນີ້ ຕອນນີ້. ຄືກັນ ແນມຜູ້ ແນມໄປເບິ່ງເຮືອນເຕັງຈິງຜູ້ ໃນເທິງນະ. ມັນຄືອັນນັ້ນ ສີ ຮະ? ມ່ວງໆ ເຫັນເນາະ. ຫຍັງເກາະ? ວ່າສີນັ້ນຄືສີມ່ວງໆ. ແມ່ນ ມັນຍັງອອກມ່ວງໆ ສີມ່ວງຫັ້ນແຫຼະ. ມັນກໍບໍ່ເຂົ້າກັບ ແມ່ນ ຫຼັງຄາຈະຕ້ອງເລືອກໄມ້ຫຼັງຄາ. ອ້າວ ເລືອກຕົວນັ້ນແລ້ວເດ້ວ່າ. ເອົ້າ ມັນ ຕົວນັ້ນບໍ່ງາມ ຕົວອື່ນບໍ່ງາມ. ມັນຊິແບບ ມັນຊິບໍ່ແມັດກັນ. ຄະແນນເຈົ້າເລືອກເດ້ ມັນມີຫຼາຍເດ້. ໂອ້ ຂ້ອຍເລືອກຕົວນີ້ບໍ່ ຕົວທີ່ຂ້ອຍເລືອກ ເດ້ ເຈົ້າເລືອກຕົວແລກໆ ໃຊ່ປະ? ເຈົ້າເລືອກຕົວແລກໆ ຕົວພີ້ ຕົວນີ້ນະ ສີເຮືອນອັນເຕັງຈິງ ເຈດີ ໃຊ່ ເດ້ ເດ້ ເຈົ້າເລືອກແລກໆ ຕົວນີ້ ນີ້ ຕົວນີ້ ເຈົ້າເລືອກຕົວນີ້ແລກໆ. ເອົາຕົວນີ້. ຈັ່ງໃດ ແຕ່ຕ້ອງຫາໄມ້ແຜ່ນສະຫຼາ. ແມ່ນ ຄືຕົວນີ້ນັ້ນ. ໄມ້ຝາສະຫຼາ ມັນມີບໍ່ຫຼາຍເດ້ ເຂົາເຈົ້າເອົາມານະ. ມີແຕ່ສີແບບນີ້ ອ້າຍ ມັນມີແຕ່ສ່ຳນີ້ບໍ່ ສີໄມ້ຝາສະຫຼານະ? ມີໜຶ່ງສີ ສອງສີ ສາມສີ ສີ່ສີ. ສີອື່ນກໍບໍ່ມີບໍ່? ສີ ນ້ອງມີຊ່ຳນີ້ນ້ອງ. ສີດິນບໍ່ ນ້ອງມີຊ່ຳນີ້ນ້ອງ. ມີຊ່ຳນີ້ບໍ່? ຮະ? ສີມັນເປັນສີດິນໆ ມັນບໍ່ມີ. ສີດິນໆ ແບບໃດ ສີດິນໆ? ມັນເປັນຄືອັນນັ້ນ ຄືສີຫຼັງຄາເຮືອນເຈດີ. ບໍ່ມີແລ້ວບາດນີ້ ສີຫຼັງຄາເຮືອນເຈດີ. ໂອ້ ບໍ່ມີແລ້ວ. ສີອື່ນມັນຕ້ອງມີໂຕໜາ ຕ້ອງມີໂຕໜາເນາະ ໂຕບາງຄືແບບນີ້ ແບບນີ້. ແຜ່ນເທົ່າໃດ? ແຜ່ນເທົ່າໃດ? ຖາມເພິ່ນກ່ອນພີ່ນ້ອງນະ. ພີ່ນ້ອງ ທາງອ້າຍຫວຽດເພິ່ນສົ່ງອັນນັ້ນມາວ່າມັນມີຊ່ຳນີ້ພີ່ນ້ອງເນາະ ທີ່ເນາະ. ບ່າວ ຮະ? ເອົາສີນັ້ນ ເອົາສີເຮືອນຈິງໆກໍໄດ້. ສີເຮືອນຈິງໆບໍ່? ແມ່ນ. ລຸງ ໄປໃສລະ? ມັນມີສີ່ສີໃຫ້ເລືອກໃໝ່ ເບິ່ງຄັກໆ. ອັນນີ້ສີຄືເຮືອນອັນເຈດີນີ້ ອັນນີ້ສີຄືເຮືອນນ້ອງເອັດ ອັນນີ້ສີທະເລ ອັນນີ້ສີເປືອກມັງຄຸດ. ບໍ່ ຕົວຈິງມັນກະຊິງາມຢູ່ ຕົວຈິງມັນນະ. ຕົວນີ້ກໍຕົວໃດງາມກວ່າ? ຮະ? ນະວ່າຕົວໃດງາມ? ແບບໃດ? ຕົວນີ້ກັບຕົວນີ້. ຈັກແຫຼະ ບາງທີຂ້ອຍມັກ ເຈົ້າບໍ່ມັກກໍມີ ມັກຕ່າງກັນກໍມີ. ສົມມຸດວ່າແອ້ມໄປ ໂອ້ ກໍຄືຢູ່ໃດ໋ ຄັກຢູ່ໃດ໋. ບັດເຮົາແອ້ມພຸ້ນ ເຮົາຈັ່ງຊິຮູ້. ເອົາຕົວນີ້ກໍໄດ້. ຮະ? ຕົວໃດ? ເປືອກມັງຄຸດນີ້. ອ້າວ ແບບນີ້ເນາະ ມີຕົວງາມເດ້. ຕົວໃດກໍຄືເຮືອນເຂົາໝົດ. ຫຶ? ເອົາຕົວນີ້ກໍໄດ້. ເອົາແບບສີຄືນ້ອງໄມ້ເນາະ. ໂດຍ. ສີເປືອກມັງຄຸດນັ້ນແຫຼະ ພີ່ນ້ອງ ນັ້ນນະເນາະ ແບບນັ້ນແຫຼະ. ອັນນັ້ນເຮືອນເຈດີນະ ເອົາແຕກຕ່າງກັນ ຄືກັນດີ ມັນກໍບໍ່ຄັກປານໃດແຫຼະ. ແຕ່ວ່າສີອັນນີ້ເພິ່ນຮູ້ລະ ສີອັນຫຼັງຄາເພິ່ນນີ້ ເພິ່ນຊິເອົາສີນີ້ ສີຂ້າງໜ້ານີ້ ເອົາເນາະ. ກໍໜ້າຊິແມັດກັນຢູ່ພີ່ນ້ອງເອີຍເນາະ. ສີຕົວນີ້ມັນເປັນສີແດງເດ້ ຕົວນັ້ນມັນເປັນສີເປືອກມັງຄຸດເດ້ເນາະ. ດຽວເຮົາໄປເລາະເບິ່ງບ້ານດົງອີກກ່ອນພີ່ນ້ອງເອີຍເນາະ. ຄັນວ່າມີສີອື່ນກະດຽວຊິຖ່າຍຮູບມາໃຫ້ນ້ອງລ້ຽງເພິ່ນເບິ່ງເນາະ ວ່າມັນມີຈັກສີຢູ່ໃນບ້ານດົງນີ້ນະ. ເພາະວ່າສັ່ງນຳອ້າຍຫວຽດເພິ່ນ ເພິ່ນວ່າແຜ່ນລະແສນ ແຜ່ນລະແສນກີບໄດ້ສັ່ງນຳເພິ່ນນະ. ຖ້າຢູ່ໃນຮ້ານນອກກໍຊິແຜ່ນລະ 120,000 ພີ່ນ້ອງເນາະ ຫຼືວ່າແຜ່ນລະ 110,000 ນີ້ແຫຼະເນາະ. ຖ້າແບບວ່າແບບໜາອີ່ຫຼີກໍປະມານແຜ່ນລະ 200,000 ກວ່າ ພີ່ນ້ອງເນາະ. ມັນກໍແພງຫຼາຍ ແພງແຮງແຫຼະພີ່ນ້ອງເນາະ. ເອົາຊະ ໂອເຄພີ່ນ້ອງເນາະ ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ມາອັບເດດເນາະ ເຮືອນນ້ອງໃຫ້ເບິ່ງ ເຮືອນນ້ອງລ້ຽງໃຫ້ເບິ່ງນຳກັນ ແລະໃຫ້ເລືອກສີຫຼັງຄາພີ່ນ້ອງເນາະ. ນ້ອງເພິ່ນເລືອກໄດ້ແລ້ວເນາະ ວ່າເອົາສີແດງພີ່ນ້ອງ ແດງແບບແດງຊ້ຳນະ ບໍ່ໄດ້ແດງແຮງ. ຖ້າແດງປິດປາດແດ່ມັນກໍຊິບໍ່ງາມເນາະ. ອັນນີ້ແດງແບບວ່າທຳມະດາຫັ້ນແຫຼະພີ່ນ້ອງເນາະ. ແດງເລືອດໝູເນາະ ງາມໆໆ ຖືວ່າໂອເຄແລ້ວ. ເອົາ ພົບພໍ້ກັນຄລິບໜ້າຄລິບໃນພີ່ນ້ອງເອີຍເນາະ. ສະບາຍດີນ້ອງລ້ຽງ ໄປພີ່ນ້ອງ ພໍ້ກັນໃໝ່ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ຕິດຕາມເນາະ. ສະບາຍດີພີ່ນ້ອງ.